ສະບາຍດີພີ່ນ້ອງຊາວລາວ, ມື້ນີ້ຂ້ອຍຊິມາເລົ່າເລື່ອງກ່ຽວກັບນີ້ເນາະ ພະທີ່ວ່າເພິ່ນໄປເດີນທຸດົງຫັ້ນນະເນາະ. ແຕ່ວ່າຂ້ອຍກໍແປກໃຈໄດ໋ວ່າຢູ່ປະເທດລາວເຮົາຫັ້ນນະ ບໍ່ໄດ້ເຮັດຂ່າວໂຕນີ້ເລີຍນະ, ເພາະວ່າຢູ່ອາເມລິການະ ເປັນກະແສແຮງ ເປັນໄວຣັລແຮງ, ບໍ່ວ່າຊິເປັນຢູ່ເຟສບຸກ ຫຼືວ່າຢູ່ຕິກຕອກເນາະ. ພະສົງກຸ່ມນີ້ເນາະ ຊິມີປະມານ 19 ອົງເນາະ, ຊິມີຫຼາຍສັນຊາດເຊື້ອຊາດເລີຍ, ບໍ່ວ່າຊິເປັນລາວ ຊິເປັນໄທ ຫວຽດນາມ ຫຼືອາເມລິກາ. ແລະການຍ່າງທຸດົງໃນຄັ້ງນີ້ນະ ບໍ່ແມ່ນວ່າເພິ່ນຍ່າງແຕ່ພະສົງໃດ໋ພວກເຈົ້າ, ເພິ່ນຍັງມີນ້ອງໝາໂຕໜຶ່ງ ເປັນໝູ່ຮ່ວມໃຈ ເພື່ອນຮ່ວມໃຈຂອງເພິ່ນເລີຍແຫຼະ ຊື່ວ່າອາໂລກາ. ແລະການຍ່າງທຸດົງໃນຄັ້ງນີ້ເນາະ ເພິ່ນຫັ້ນນະເລີ່ມຍ່າງຕັ້ງແຕ່ວັນທີ 20 ຕຸລາທີ່ຜ່ານມາເນາະ, ກະໄດ້ປະມານ 2 ເດືອນປາຍແລ້ວ. ແລ້ວທຸກຄົນຮູ້ບໍ່ວ່າ ໃນຂະນະທີ່ວ່າເພິ່ນຍ່າງທຸດົງຢູ່ນະ ເກີດສິ່ງທີ່ບໍ່ຄາດຄິດເກີດຂຶ້ນກັບພະກຸ່ມນີ້ເນາະ. ວັນທີ 19 ເດືອນພະຈິກທີ່ຜ່ານມາຫັ້ນນະ ໄດ້ເກີດອຸບັດຕິເຫດ ມີລົດບັນທຸກຫັ້ນນະ ຂີ່ເຂົ້າມາແລ້ວມາຕຳເອົາພະ. ແລະອຸບັດຕິເຫດຄັ້ງນີ້ເນາະ ແມ່ນພະສອງອົງເພິ່ນໄດ້ຮັບບາດເຈັບເນາະ, ແລະອົງໜຶ່ງຫັ້ນນະ ເພິ່ນໄດ້ເສຍຂາຂ້າງໜຶ່ງໄປ. ພະອົງນີ້ເປັນພະລາວເຮົາເອງພວກເຈົ້າ, ເພິ່ນຊື່ວ່າພະມະຫາດຳ. ຕອນນີ້ຫັ້ນເພິ່ນອາໄສຢູ່ວັດບຸດດາຂັນຕິເນາະ ຢູ່ແອັດແລນຕາເຮົານີ້. ແລ້ວຂ້ອຍກໍໄດ້ຍິນຂ່າວມາວ່າ ເພິ່ນບໍ່ເອົາເລື່ອງກັບຄົນທີ່ວ່າມາຕຳເພິ່ນໃດ໋ພວກເຈົ້າ. ຈິດໃຈເພິ່ນນີ້ນະ ໂອ້ ຂ້ອຍຟັງເລື່ອງລາວມານີ້ນະ ຂ້ອຍກໍຢາກໄຫ້ໂລດ. ຈຸດປະສົງຂອງພະກຸ່ມນີ້ເນາະ ທີ່ວ່າເພິ່ນຍ່າງທຸດົງຫັ້ນນະ ເພິ່ນຍ່າງເພື່ອເຜີຍແຜ່ແນວຄິດສັນຕິພາບ, ຄວາມຮັກ, ຄວາມເມດຕາ ແລະຄວາມສາມັກຄີຂອງມະນຸດເຮົາ. ຈຸດເລີ່ມຕົ້ນເລີຍທີ່ວ່າເພິ່ນຍ່າງຫັ້ນ ແມ່ນເພິ່ນຍ່າງຕັ້ງແຕ່ຢູ່ລັດເທັກຊັສເນາະ, ເພິ່ນຊິຍ່າງຈົນໄປຮອດວໍຊິງຕັນ ດີຊີ ເນາະ. ໄລຍະທີ່ເພິ່ນຍ່າງນີ້ນະ ເພິ່ນຊິຍ່າງໃຫ້ຄົບ 2,300 ໄມ ປະມານ 3,700 ກິໂລແມັດ ທີ່ວ່າເພິ່ນຊິໃຊ້ເວລາເນາະ. ເວລາຍ່າງຂອງເພິ່ນນີ້ນະ ກະຊິປະມານ 110 ວັນຫາ 120 ວັນພຸ້ນແຫຼະ ຊິຈົບພາລະກິດໂຕນີ້. ແຕ່ສິ່ງທີ່ປະທັບໃຈທີ່ສຸດໃນການເດີນທຸດົງຂອງພະກຸ່ມນີ້ເນາະພວກເຈົ້າເນາະ ກະແມ່ນເພື່ອນຮ່ວມທາງສີ່ຂາຂອງເພິ່ນແຫຼະ ທີ່ວ່າຊື່ອາໂລການີ້ແຫຼະເນາະ. ຂ້ອຍຊິມາເລົ່າເລື່ອງອາໂລການີ້ໃຫ້ຟັງເນາະ. ນ້ອງເປັນໝາຈອນຈັດເດ້ພວກເຈົ້າ. ການເດີນທຸດົງນີ້ບໍ່ແມ່ນວ່າເພິ່ນຫາກະເດີນເນາະ, ເພິ່ນຫັ້ນເດີນມາດົນແລ້ວ, ເພິ່ນກະໄປເດີນຫຼາຍປະເທດ. ແຕ່ວ່າເພິ່ນໄປເຫັນອາໂລການີ້ແມ່ນຢູ່ປະເທດອິນເດຍເນາະ, ເພິ່ນກຳລັງຍ່າງເດີນທຸດົງຢູ່ປະເທດອິນເດຍເນາະ. ກະມີໝາຫຼາຍໂຕຫັ້ນແຫຼະ, ແຕ່ວ່າໝາແຕ່ລະໂຕຫັ້ນ ມັນກະຍ່າງໜີໄປຂອງມັນຫັ້ນແຫຼະເນາະ, ມັນກະບໍ່ໄດ້ນຳໄປຈົນຮອດ 112 ວັນ. ແຕ່ວ່າອາໂລການີ້ນະ ຍ່າງນຳຄູບາ ຕັ້ງແຕ່ມື້ທຳອິດຈົນໄປຮອດມື້ເພິ່ນສິ້ນສຸດພຸ້ນແຫຼະ 112 ວັນພຸ້ນແຫຼະ. ແລ້ວບັດນີ້ໝາກັບຄູບາກຸ່ມນີ້ເນາະ ກັບພະສົງກຸ່ມນີ້ນະ ເພິ່ນກະໄດ້ມີຄວາມຜູກພັນຕໍ່ກັນ, ກະເລີຍວ່າເພິ່ນຈົບພາລະກິດຢູ່ອິນເດຍເນາະ, ເພິ່ນກະເລີຍຕັດສິນໃຈຫັ້ນນະ ແລ່ນໜັງສື ແລ່ນເອກະສານ ເອົາອາໂລການີ້ນະ ຂ້າມນ້ຳຂ້າມທະເລມາຢູ່ອາເມລິການຳເພິ່ນ. ແຕ່ວ່າເອົາມາຢູ່ອາເມລິການີ້ບໍ່ແມ່ນເລື່ອງງ່າຍໆເດ້ພວກເຈົ້າ. ເພິ່ນກະໄດ້ແລ່ນໜັງສື ແລ້ວພະຫັ້ນນະ ເພິ່ນກະໄດ້ຈົກເງິນຈ່າຍຄ່າແລ່ນເອກະສານຂອງນ້ອງໝາອາໂລການີ້ນະ 20,000 ຫຼຽນໃດ໋ ກ່ອນທີ່ນ້ອງໝາຊິຂ້າມມາອາເມລິກາໄດ້. ເພາະວ່າໝາໂຕນີ້ຫັ້ນເປັນໝາຈອນຈັດເນາະ, ເປັນໝາເລ່ລ່ອນ ບໍ່ມີເຈົ້າຂອງ ບໍ່ມີຊື່. ເພິ່ນເອົາມາຮອດອາເມລິກາແລ້ວ ເພິ່ນລະຕັ້ງຊື່ໃຫ້ວ່າຊື່ອາໂລກາ. ອາໂລການີ້ນະ ມັນແປວ່າແສງສະຫວ່າງເດ້ພວກເຈົ້າ. ມັນເປັນພາສາບາລີເນາະ, ເພິ່ນເລີຍມາຕັ້ງໃຫ້. ແລະຕັ້ງແຕ່ນັ້ນມາ ອາໂລກາກະໄດ້ມາເປັນສ່ວນໜຶ່ງຂອງພະທຸດົງກຸ່ມນີ້ເນາະ ຢ່າງສົມບູນ. ແລະບໍ່ມີໃຜຄິດເລີຍວ່າຈາກໝາຈອນຈັດທີ່ບໍ່ມີໃຜເບິ່ງແຍງ ມາສູ່ຜູ້ນຳທາງພາລະກິດລະດັບໂລກແບບນີ້. ແລະປັດຈຸບັນເນາະ ຕະຫຼອດການເດີນທາງຂອງພະກຸ່ມນີ້ກັບອາໂລການະ ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກຊາວອາເມລິກາ. ບໍ່ວ່າເພິ່ນຊິຍ່າງໄປທາງໃດເນາະ ກະຊິເຫັນຜູ້ຄົນຢູ່ແຄມທາງ ມາຢືນໃຫ້ກຳລັງໃຈ, ມາຢືນເອົານ້ຳໃຫ້, ເອົາດອກໄມ້ໃຫ້. ເຖິງວ່າການເດີນທາງໃນຄັ້ງນີ້ຊິມີອຸປະສັກເນາະ, ບໍ່ວ່າຊິເປັນລົມ, ຊິເປັນຝົນ, ຊິແບບອາກາດໜາວຫຼາຍເນາະ, ຢູ່ລັດເຮົານີ້ໜາວກະໜາວແທ້ວ່າ, ແຕ່ວ່າອາໂລການະ ເພິ່ນກະບໍ່ຍອມທໍ້ ບໍ່ຍອມຖອຍເດ້ພວກເຈົ້າ, ກະຍ່າງໄປກັບພະສົງກຸ່ມນີ້ແບບບໍ່ຢຸດເນາະ. ແລະວັນທີ 31 ທັນວາທີ່ຜ່ານມາເນາະ, ພະສົງກຸ່ມນີ້ ແລະນ້ອງໝາອາໂລການະ ກະໄດ້ເດີນຜ່ານລັດຈໍເຈຍເນາະ, ລັດທີ່ວ່າຂ້ອຍຢູ່ນີ້ແຫຼະ. ແລ້ວເພິ່ນເດີນຜ່ານລັດຈໍເຈຍ ເພິ່ນກະໄດ້ມາແວ່ພັກຢູ່ທີ່ວັດບຸດດາຂັນຕິເນາະ ຢູ່ແອັດແລນຕານີ້ເນາະ. ແລ້ວຂ້ອຍກະເປັນໜຶ່ງໃນອາສາສະໝັກທີ່ວ່າໄປຊ່ວຍງານຢູ່ວັດໂຕນີ້. ເພິ່ນກະໄດ້ມາພັກຢູ່ວັດນີ້ໃຫ້ແມ່ນໜຶ່ງຄືນ. ເພິ່ນຫັ້ນມີເປົ້າໝາຍວ່າເພິ່ນຫັ້ນຊິຍ່າງໃຫ້ຮອດລັດວໍຊິງຕັນ ດີຊີ ນະ ໃນເດືອນກຸມພານີ້ເນາະ ເພື່ອສົ່ງຕໍ່ຂໍ້ຄວາມສັນຕິພາບໃຫ້ແກ່ທຸກຄົນໃນທົ່ວໂລກ. ແລະສຸດທ້າຍນີ້ຂອບໃຈພະສົງທຸກອົງ ແລະນ້ອງໝາອາໂລກາເນາະ ທີ່ເຮັດໃຫ້ພວກເຮົາໄດ້ເຫັນແສງສະຫວ່າງ ແລະສັນຕິພາບອັນແທ້ຈິງ. ຢ່າລືມແຊເລື່ອງລາວດີໆນີ້ໃຫ້ກັບຄົນທົ່ວປະເທດລາວເຮົາໄດ້ຮູ້ໄດ້ເຫັນນຳກັນແດ່ເດີ. ຂອບໃຈທຸກຄົນ, ຂໍໂຕໄປກ່ອນ. ບາຍບາຍ.